ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວນັດ Channel ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ, ປີໃໝ່ເດືອນໃໝ່ຂອງພວກເຮົາກໍໄດ້ໝູນວຽນມາຮອດອີກວາລະໜຶ່ງເນາະ. ເຮົາເອງກໍໄດ້ຊິພາທຸກຄົນມາເບິ່ງການກິນ ວິຖີຊີວິດຂອງອ້າຍນ້ອງເຮົາເນາະ. ມື້ນີ້ກໍແມ່ນມື້ພິເສດມື້ໜຶ່ງເນາະ, ແບບວ່າທາງອ້າຍໃຫຍ່ເພິ່ນນີ້ເຮັດພູດງົວຂະໜາດ. ຂາຍໄດ້ບໍ່? ເບິ່ງທີ່ແລະເນື້ອທີ່ສຳຄັນ, ສຳຄັນເປັນເນື້ອທີ່. ເບິ່ງໂຕໃຫຍ່ກວ່າ. ກຳລັງຊັກຜ້າຂີ້ລິ້ວເດີພີ່ນ້ອງ. ໂອ້ ຜ້າຂີ້ລິ້ວເຮົາ ຜ້າຈະແໜ້ນເພິ່ນວ່າ. ຄຣີເອເຕີ ກາບສະບາຍດີພໍ່ແມ່ພີ່ນ້ອງເຮົາໝົດທຸກຄົນ. ມື້ນີ້ບ້ານເຮົາກໍມີງານຄືເກົ່າເດີ. ເຮັດພູດງົວພີ່ນ້ອງ ທາງບ່າວຈອນເພິ່ນ ໂອ້ ຈຸ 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 ເພິ່ນວ່າ. ອັນນີ້ກໍແມ່ນການເນາະ ນີ້ ນີ້ ເອົາ ອ້າຍໃຫຍ່ເພິ່ນວ່າ ຈັກບາດ. ໂອເຄ ບາດນີ້. ໂອ້ ຍອດວິວດີເປັນດີເລີຍ ຖ່າຍມາຫຼາຍມື້ນະ. ສອງ ສີ່ ຫົກ ແປດ 10 12 ສີ່ ເອົ້າ ສອງ ສີ່ ຫົກ ແປດ 10 12 14 ອໍ ມັນ 16 ເດ້ນີ້. ໂອ້ຍ ແນ່ ໂຕລາວໃສ່ແລ້ວກໍໃສ່ອັນດຽວ. ກໍແມ່ນພໍ່ຄົວເພິ່ນເດີພີ່ນ້ອງເດີ. ໃສ່ອັນດຽວເດ້ ເຮັດການແບ່ງພູດຢູ່ເນາະ. ແມ່ນເນື້ອງົວເຮົາເນາະ. ປາຈອຍເພິ່ນເນາະພີ່ນ້ອງເນາະ. ເພິ່ນວ່າ ນີ້ນະ ເພິ່ນມັກ ນີ້ໃສ່ ບໍ່ແມ່ນ ໂອ້ຍ ໃສ່ໝາກເຟືອງ ໃສ່ໝາກເຟືອງເອີ້ນ ຫາຢູ່ໄດ້ເພິ່ນ ຊີ້ນໄຂ່ເພິ່ນກໍບໍ່ມັກງຸ້ມດອກ ເພິ່ນວ່າ ປາເພິ່ນວ່າມັກງຸ້ມຂີ້ງຸ້ມໂດດ ເພິ່ນມັກ. ຊິບອກເຕັມໆ ກິນເຫຼົ້າກໍມີຄົນຈັບໃສ່ປາກເດ້ນີ້. ຖາມວ່າ ໂອ້ ຢູ່ໄຮ່ຢູ່ນາ ບັນຍາກາດສຸດຍອດ. ກິນເຫຼົ້າມີຄົນເອົາມັນໃສ່ປາກໃຫ້ເດ້ນີ້. ແມ່ນອີ່ຫຼີແຫຼະ. ຂະໜາດ ແນ່ ນາຍມັນມາເຮີ້ຍ. ໂອ້ ຂໍໂທດເດີທ່ານເດີ ບໍລິການບໍ່ທັນເຕັມທີ່ເລີຍທ່ານ. ໂອ້ ຄືວ່າ ອັນນ່າ ຈົນບໍ່ໄດ້ກິນເນາະ ຂາດແຕ່ເຫຼົ້າວ່າຊັ້ນ. ງວດກ່ອນ ງວດນີ້ ງວດນີ້ກໍຄືຊິ ໂອ້ ເດັນຂີ້ນະ. ອັນເບຍຈັດຕຳແໜ່ງກ່ອນນະ ຊິຈັດງານກໍບໍ່ຈັດ. ອັນມັນເນາະ ດຽວເບິ່ງມັນໝົດ. ອັນນີ້ມາໃໝ່ ອັນນີ້ຕົວເອງມາດິນຢູ່ທີ່ເປັນເດືອນ ສ້າງຫິວ ມັນກໍນ້ຳມັນອອກຫ້ອຍມັນ ເດີ ປາບ ໂອ້ ສຸດຍອດ ໄປແຖວນັ້ນ. ຂະຫຍຳໃຫ້ຫຼາຍກວ່ານີ້ ມີແຕ່ມື້ຜູ້ຕົວເອງບໍ່ກິນເນາະ ບໍ່ໃຫ້ຫົວໜ້າເອົາກ່ອນເບິ່ງເລີຍ ແລ້ວກໍເດີນເຂົາຕ້ອງສະເໜີກ່ອນ. ໝູ່ບ້ານຈະໄດ້ດິນຂີ້ຢູ່ຫັ້ນ ເນາະ. ແລ້ວແລ້ວບາດນີ້ ໄດ້ຄົບສູດ ມີເຄື່ອງນອກເຄື່ອງໃນ ຜ້າຂີ້ດອກຂີ້ດິ້ວ ມີເບິດ ຂາຫຼອກຂາລາຍ ເອີຍ ທາງເຈົ້າຂອງວ່າເພິ່ນພີ່ນ້ອງ ເຮັດລະອຽດເນາະ ການຕົກພູດທີ່ສົມບູນແບບຫຼາຍ. ພະແນກດິນຂີ້ເພິ່ນພີ່ນ້ອງ ໂອ້ຍ ຄັກປານຫຍັງ ນີ້ແມ່ນເດືອດເດີ. ຄົນນີ້ແນ່ນອນແນ່ອ້າຍ. ໄດ້ເລີຍ ແມ່ນວ່າຂາວມາ ເດ້ ເຂົາຈະໄດ້ນີ້ຈ້ະ ໂອ້ຍ ວຽກເຈົ້າຂອງກໍຍັງປາເນາະ ນີ້ນາຍມັນນີ້. ໂອ້ ເອົາບໍ່ນີ້ ໝົກໃສ່ ພໍດີແລ້ວ ເອົາເພິ່ນບັດແລ້ວ ແລ້ວກໍເອົາເພິ່ນມາເລີຍ ເອົາເພິ່ນມາຜ່າເອົາໜັງ ຫົວໜ້າ. ໃສ່ເຕັມໆ ໃສ່ເຕັມໆ ເອົາໄວ້ທາງຫາງ ກໍໄວ້ນອກໆ ພີ່ນ້ອງ. ໂອ້ຍ ຫົວໜ້າລາວຊອກໃຫ້ກິນເນາະ. ໂອ້ຍ ເປັນຫຍັງ ແຊບໆເນາະ. ໂຕນີ້ມັນແຊບກວ່າ ໂອ້ຍ ສຸກແລ້ວ ກາຍວ່າສຸກຫຍາບ ມັນໄໝ້ແລ້ວນະ ເອົາມາ ມາງ່າຍ ໂອ້ຍ ໄດ້ແລ້ວ ມາ ມາ ກິນໄດ້ໄໝ? ເອົາດິ ເອົາໂລດ ມັນອັນນີ້ ເອີ ຫັ້ນແຫຼະ. ໂອ້ ແຊບເດີ ແຊບນຳກັນພີ່ນ້ອງ. ໂອ້ ສວນມັນສວນແດດ ເອົາເບື້ອງນີ້ ເບື້ອງນີ້ ເອີ ເບື້ອງນີ້ແຈ້ງ ເອົາອີກຕອນໜຶ່ງ. ມັນກໍເອັນນະຫົວໜ້າ ຊິມາຈີຕີນ້ອງເຂົາ ເດ້ ຕີພວກເຂົາທັນເຂົ້າໂພດນີ້. ໂອ້ ວິທີການບໍ່ມີຫຍັງບໍ່ວ່າ. ເອົາ ແຊບໆນຳກັນພີ່ນ້ອງ. ເປົ້າ ບໍ່ໃຫ້ມັນເປື້ອນ ເຮົາຍ່າງຫັ້ນເດ. ເອີ ພໍ່ໃຫຍ່ປອນເພິ່ນພີ່ນ້ອງ. ມາ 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 ໄດ້ສອງ. ພີ່ນ້ອງ ຕັບ ຕັບ ໂຄດວ່າແນ່ນອນ. ນີ້ຫຍັງວະ ບໍ່ນາ ບໍ່ເຮັດແນວນັ້ນ ທາງຍາວເດີ ນີ້ເນາະ ນີ້ຄົນໃດ.